ສຳເລັດກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງປະທຸມພອນຄັ້ງທີ 9. ກອງປະຊຸມໃຫຍ່ຜູ້ແທນພະສົງທົ່ວເມືອງປະທຸມພອນ ແຂວງຈຳປາສັກ ຄັ້ງທີ 9 ໄດ້ສຳເລັດລົງຢ່າງເປັນທາງການ ໃນຕອນບ່າຍຂອງວັນທີ 9 ມິຖຸນາ ປີ 2025 ທີ່ຜ່ານມານີ້ ຢູ່ທີ່ສະໂມສອນຂອງເມືອງ ໂດຍການໃຫ້ກຽດເຂົ້າຮ່ວມຂອງພະອາຈານໃຫຍ່ ມະຫາສຸວັນ ຈັນທະລາດ ຄະນະບໍລິຫານງານປະຈຳສູນກາງ ອພສ, ອົງຊ່ວຍວຽກປະທານສູນກາງ ອພສ, ລົງເລິກວຽກງານ ອພສ ບັນດາແຂວງພາກໃຕ້ແຫ່ງ ສປປ ລາວ, ປະທານ ອພສ ແຂວງຈຳປາສັກ ພ້ອມຄະນະ, ພະອາຈານ ຄຳເຖິກ ສິງສະຫວັນ ອົງຮັກສາການ ອພສ ເມືອງປະທຸມພອນ ພ້ອມຄະນະ, ບັນດາພະອາຈານປະທານ ອພສ ເກົ້າເມືອງໜຶ່ງນະຄອນ, ມີຄະນະບໍລິຫານງານປະຈຳການ ອພສ ເມືອງ, ກຳມະການບໍລິຫານງານ ອພສ ເມືອງ, ປະທານ ອພສ ເຂດ, ເຈົ້າອະທິການວັດ ພ້ອມດ້ວຍພະເຖລານຸເຖລະທົ່ວເມືອງປະທຸມພອນເຂົ້າຮ່ວມ. ພາຍນອກມີທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ, ທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ວ່າການເຈົ້າເມືອງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການອ້ອມຂ້າງເມືອງ, ພະນັກງານບຳນານ, ຄະນະພັກຮາກຖານ, ກຸ່ມບ້ານ, ນາຍບ້ານ, ສາລະວັດ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ມີຄວາມເປັນເອກະພາບຕໍ່ບົດສະຫຼຸບ 5 ປີທີ່ຜ່ານມາ ແລະ ທິດທາງແຜນການປີ 2025 ຫາປີ 2030 ຕໍ່ໜ້າ. ກອງປະຊຸມໄດ້ດຳເນີນໄປດ້ວຍບັນຍາກາດອັນຟົດຟື້ນ, ມີຄວາມໝາຍຄວາມສຳຄັນ, ມີເນື້ອໃນເລິກເຊິ່ງ ເພື່ອເປັນທິດຊີ້ນຳໃນການຈັດຕັ້ງປະຕິບັດຕາມທິດທາງແຜນການທີ່ວາງໄວ້ໃຫ້ໄດ້ຮັບຜົນດີແຕ່ລະໄລຍະ. ພ້ອມນັ້ນກໍໄດ້ຄົ້ນຄວ້າປະຊາມະຕິຮັບຮອງເອົາຄະນະບໍລິຫານງານ ອພສ ເມືອງປະທຸມພອນ ຈຳນວນ 22 ອົງ, ຮັບຮອງເອົາຄະນະປະຈຳການ ອພສ ເມືອງ ເຈັດອົງ, ຮັບຮອງເອົາພະອາຈານ ຄຳເຖິກ ສິງສະຫວັນ ເປັນປະທານ ອພສ ເມືອງ ແລະ ແຕ່ງຕັ້ງຮອງປະທານ ອພສ ເມືອງ ສີ່ອົງ, ແຕ່ງຕັ້ງຄະນະທີ່ປຶກສາ ອພສ ເມືອງ, ຮັບຮອງເອົາຫົວໜ້າ, ຮອງຫົວໜ້າຫ້ອງການບໍລິຫານ ອພສ ເມືອງ ແລະ ຫົວໜ້າ, ຮອງຫົວໜ້າກຳມາທິການຕ່າງໆຢ່າງຄົບຊຸດ. ໃນໂອກາດນີ້ ທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງປະທຸມພອນ ກໍໄດ້ໃຫ້ກຽດມີຄຳເຫັນ, ເຊິ່ງທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະບໍລິຫານງານ ອພສ ເມືອງຊຸດເກົ່າ ທີ່ໄດ້ຍາດມາໄດ້ຜົນງານໃນໄລຍະທີ່ຜ່ານມາ, ພ້ອມທັງມີຄຳເຫັນຕໍ່ຄະນະຊຸດໃໝ່ ຈົ່ງພ້ອມກັນເອົາໃຈໃສ່ສືບຕໍ່ປະຕິບັດໜ້າທີ່ວຽກງານທີ່ຍັງຄົງຄ້າງ, ສ້າງແຜນງານໃນການຊີ້ນຳນຳພາ ເພື່ອເຮັດໃຫ້ອົງການພຸດທະສາສະໜາສຳພັນລາວເມືອງປະທຸມພອນ ໃຫ້ມີບາດກ້າວອັນໃໝ່, ໃຫ້ສອດຄ່ອງກັບລະບຽບກົດໝາຍ ແລະ ລັດຖະທຳມະນູນສົງ. ກອງປະຊຸມໃນຄັ້ງນີ້ຍັງໄດ້ຮັບຟັງຄຳໂອວາດຈາກພະອາຈານໃຫຍ່ ມະຫາສຸວັນ ຈັນທະລາດ ຄະນະບໍລິຫານງານປະຈຳສູນກາງ ອພສ, ອົງຊ່ວຍວຽກປະທານສູນກາງ ອພສ, ລົງເລິກວຽກງານ ອພສ ບັນດາແຂວງພາກໃຕ້ແຫ່ງ ສປປ ລາວ, ປະທານ ອພສ ແຂວງຈຳປາສັກ, ເຊິ່ງມີເນື້ອໃນບາງຕອນ ພະອາຈານໄດ້ມີຄຳໂອວາດວ່າ ໃນການສຶກສາອົບຮົມຄວາມສາມັກຄີກັນໃຫ້ເປັນປຶກແຜ່ນແໜ້ນໜາ, ຝ່າຍສົງ ແລະ ຝ່າຍນອກ ຈົ່ງໄດ້ພ້ອມກັນຜັນຂະຫຍາຍມະຕິກອງປະຊຸມນີ້ລົງສູ່ວັດຕ່າງໆໃນທົ່ວເມືອງໃຫ້ປາກົດຜົນເປັນຈິງ.